ບໍ່ມີເງິນ ເຂົ້າກິນກໍບໍ່ກຸ້ມ. ນີ້ລູກເພິ່ນກໍນ້ອຍໆ ນ້ອຍໆ ພີ່ນ້ອງ. ເອົາເມຍຈັກປີລະ? ເຮົາກໍໄດ້ 30 30 ປີ. ແຕ່ວ່າເອົາເມຍນີ້ຈັກປີແລ້ວ? ເອົາເມຍດົນແລ້ວບໍ່? ຍັງ ວ່າອ້າຍເອົາເມຍນີ້ຈັກປີແລ້ວ? ເອົາເມຍນີ້ຈັກປີແລ້ວ? ຢູ່ນຳກັນກັບເມຍນີ້ ຢູ່ນີ້ 5 ປີ. 5 ປີແລ້ວເອົາເມຍນີ້. 5 ປີ ແຕ່ວ່າໄດ້ລູກສີ່ຫ້າຄົນ. ລູກລະປີເລີຍ. ປໍ ພີ່ນ້ອງ ຫ້າຄົນ ເຈັດໂຕ ເຈັດຄົນ. ເຈັດໂຕ ສອງຄົນ. ຕາຍສອງຄົນ. ພີ່ນ້ອງ ອ້າຍເພິ່ນ ລູກຄົນໂຕ ອ້າຍນີ້ກໍຜູ້ໃຫຍ່ນີ້ ທີ່ເກີດແຕ່ບ້ານເຮົາໂຕນີ້. ໂອ້ ອັນນີ້ຜູ້ໜຶ່ງເຂົາ 5 ປີ ເຮົາຢູ່ນີ້ ໝໍນັ້ນນີ້. ໂອ້ ເປັນຫຍັງຕານະ? ຂໍອະນຸຍາດຖາມ ເປັນຕາເປັນຖືກໄມ້ບໍ່ ຖືກຫຍັງ? ບໍ່ ຕານີ້ແຕ່ເດັກນ້ອຍ ເຂົາໃຊ້ສະບູອາບນ້ຳເລີຍ. ຕາອ່ອນເດ້. ເອີ. ເຂົາຊຸດເລີຍ. ໂອ້ ອ້າຍປິ່ນມາໜ້າມາທາງນີ້ ອ້າຍປິ່ນມາໃສ່ນ້ອງນີ້. ປິ່ນໜ້າໃສ່ກ້ອງອ້າຍ. ໂອ້ ພີ່ນ້ອງເອີຍ ກິນເຂົ້າແລ້ວບໍ່ອ້າຍ? ກິນແລ້ວ. ໄດ້ອາຫານຢູ່ບໍ່? ໄດ້ອາຫານກິນຫຍັງ? ກິນຫຍັງ? ກິນໜໍ່ໄມ້ຕົ້ມ. ໜໍ່ໄມ້ຕົ້ມ. ກິນໜໍ່ໄມ້ຕົ້ມເນາະ. ກິນບໍ່ແກ້ວ? ຈ້າບໍ່ແກ້ວ? ຮະ? ຈ້າບໍ່? ຈັກໜ້ອຍເກະ ກຸຍ້ອນປະປະຈອງເນາະ. ນີ້ຈ້າແກ້ວເນາະ. ຈ້າບໍ່? ໂອ້. ອ້າຍ ອັນ ນາບໍ່ມີເນາະອ້າຍເນາະ ເຮັດແຕ່ໄຮ່ເນາະອ້າຍເນາະ. ຮະ? ນານີ້ບໍ່ມີເນາະ ເຮັດແຕ່ ນາບໍ່ມີນະ. ງົວຄວາຍມີບໍ່? ບໍ່ມີ ບໍ່ມີເລີຍ. ຝົນຕົກນີ້ ຝົນຕົກແຮງນີ້ ບໍ່ປຽກບໍ່ເຮືອນນີ້? ໂອ້ ຝົນຕົກແຮງນີ້ມັນຍາກ ບໍ່ມີບ່ອນນອນເລີຍ. ບໍ່ມີບ່ອນນອນເລີຍເນາະ. ພີ່ນ້ອງເອີຍ ເບິ່ງສະພາບເຮືອນພີ່ນ້ອງ ນ້ອຍໆໜຶ່ງພີ່ນ້ອງເອີຍ ນ້ອຍໆເນາະ ເຮືອນກໍນ້ອຍໆເນາະອ້າຍເນາະ. ລູກນີ້ນອນຢູ່ໃສລູກນີ້ ສີ່ຫ້າຄົນນອນຢູ່ໃສ? ນອນບ່ອນນີ້ ບ່ອນນີ້ ບ່ອນນີ້ ນອນຢູ່ນີ້ເລີຍ. ປ້າ ລູກ ບັດອ້າຍນອນຢູ່ຫັ້ນເລີຍ. ອ້າຍກໍນອນບ່ອນນີ້. ໂອ້ ເມຍນອນຢູ່ພຸ້ນອີກ. ເມຍກໍຢູ່ນີ້. ໂອ້ ນອນຕິດກັນເລີຍອ້າຍເນາະ. ໂອ້ ພີ່ນ້ອງເອີຍ ກະອ້າຍເພິ່ນກະເປັນຄອບຄົວທີ່ທຸກຍາກພີ່ນ້ອງເອີຍ ເຂົ້າກະບໍ່ກຸ້ມກິນເນາະພີ່ນ້ອງ.